ທະນາຄານກາງຂອງສະຫະລັດໃນວັນພຸດວານນີ້ ໄດ້ຕັດອັດຕາດອກເບ້ຍມາດຕະຖານຂອງຕົນລົງຫຼາຍກວ່າປົກກະຕິ 0.5 ຈຸດ, ເຊິ່ງຖືເປັນການປ່ຽນແປງຢ່າງຫຼວງຫຼາຍ ຫຼັງຈາກທີ່ອັດຕາດອກເບ້ຍສູງສຸດເປັນເວລາຫຼາຍກວ່າ 2 ປີ ທີ່ໄດ້ຊ່ວຍຄວບຄຸມອັດຕາເງິນເຟີ້ໄດ້, ແຕ່ກໍໄດ້ເຮັດໃຫ້ການກູ້ຢືມເງິນເປັນສິ່ງທີ່ແພງຢ່າງເຈັບປວດສຳລັບຜູ້ບໍລິໂພກຊາວອາເມລິກັນ. ການຫຼຸດລົງຂອງອັດຕາດອກເບ້ຍໃນຄັ້ງນີ້ ເຊິ່ງຖືເປັນຄັ້ງທຳອິດໃນຮອບຫຼາຍກວ່າ 4 ປີຂອງທະນາຄານກາງ, ສະທ້ອນໃຫ້ເຫັນເຖິງຈຸດສຸມໃໝ່ໃນການຊຸກຍູ້ຕະຫຼາດວຽກ, ເຊິ່ງໄດ້ສະແດງໃຫ້ເຫັນເຖິງສັນຍານທີ່ຈະແຈ້ງວ່າ ຕະຫຼາດວຽກກຳລັງຊະລໍໂຕລົງ. ທ່ານ ເຈີໂຣມ ພາວເວລ ປະທານທະນາຄານກາງ ກ່າວວ່າ ເສດຖະກິດຂອງພວກເຮົາໂດຍລວມແລ້ວແມ່ນມີຄວາມເຂັ້ມແຂງ ແລະ ສ້າງຄວາມກ້າວໜ້າທີ່ສຳຄັນໃນການບັນລຸເປົ້າໝາຍຂອງພວກເຮົາໃນຊ່ວງ 2 ປີທີ່ຜ່ານມາ. ຕະຫຼາດແຮງງານໄດ້ເຢັນລົງຈາກສະພາບທີ່ຮ້ອນເກີນໄປໃນເມື່ອກ່ອນ. ອັດຕາເງິນເຟີ້ໄດ້ຫຼຸດລົງຢ່າງຫຼວງຫຼາຍຈາກລະດັບສູງສຸດ 7% ມາເປັນ 2.2% ໃນເດືອນສິງຫາ. ພວກເຮົາມຸ່ງໝັ້ນທີ່ຈະຮັກສາຄວາມເຂັ້ມແຂງຂອງເສດຖະກິດຂອງພວກເຮົາ ໂດຍການສະໜັບສະໜູນການຈ້າງງານສູງສຸດ ແລະ ຊຸກຍູ້ໃຫ້ອັດຕາເງິນເຟີ້ກັບມາຢູ່ທີ່ 2% ຕາມເປົ້າໝາຍ. ກ່ອນການເລືອກຕັ້ງປະທານາທິບໍດີບໍ່ເທົ່າໃດອາທິດ, ການເຄື່ອນໄຫວຂອງທະນາຄານກາງຍັງມີແນວໂນ້ມທີ່ຈະເຮັດໃຫ້ລັກສະນະທາງເສດຖະກິດປັ່ນປ່ວນ ໃນຂະນະທີ່ຊາວອາເມລິກັນກຽມລົງຄະແນນສຽງ. ການດຳເນີນການຂອງທະນາຄານກາງໄດ້ເຮັດໃຫ້ອັດຕາດອກເບ້ຍຫຼັກຫຼຸດລົງເປັນປະມານ 4.8% ຈາກລະດັບສູງສຸດໃນຮອບ 2 ທົດສະວັດຢູ່ທີ່ 5.3% ເຊິ່ງເປັນອັດຕາທີ່ທະນາຄານກາງຮັກສາໄວ້ມາເປັນເວລາ 14 ເດືອນແລ້ວ, ໃນຂະນະທີ່ທະນາຄານກາງພະຍາຍາມຄວບຄຸມສະພາວະເງິນເຟີ້ທີ່ຮ້າຍແຮງທີ່ສຸດໃນຮອບ 4 ທົດສະວັດ. ອາດນະສັກ VOA.